ບໍ່ເຊົາ. ອາເມລິກາເຂົາບໍ່ໄດ້ໂຈມຕີເຈົ້າ, ບັດເຂົາຟາດປາກໄປຄືນດຽວ, ເຂົາແກ່ງຕີນໄປບາດດຽວ, ຕິດປາກໂປະໂລດ. ເຫັນບໍ່ລະ? ເຂົາບອກເດີ, ເຂົາຊິຈຳໄວ້ຕະຫຼອດຕາຍ, ເຂົາເວົ້າ, ອາເມລິກາເຂົາເວົ້າ. ຍາມອາເມລິກາຕ້ອງການຈິດໃຈພັນທະມິດ, ເຂົາບໍ່ຕ້ອງການທະຫານເຈົ້າດອກ. ທະຫານຝຣັ່ງເສດເຈົ້າມີຫຼາຍປານໃດ, ເຂົາບໍ່ຕ້ອງການ. ເຂົາຕ້ອງການໝາຍຄວາມວ່າເຈົ້າເຫັນດີນຳເຂົາ. ຍົນເຂົາຜ່ານໄປເຈົ້າໃຫ້ຜ່ານ. ເຫັນບໍ່ລະ? ແປວ່າເພິ່ນໄປລັອບບີ້ຫຼາຍປະເທດໃຫ້ຕໍ່ຕ້ານອາເມລິກາ. ຖາມວ່າອາເມລິກາເຂົາງໍ້ບໍ່? ເຂົາບໍ່ງໍ້ເດ້. ເຂົາປິດຊ່ອງແຄບຮອມຸດສອງຊັ້ນອີກ. ອີຣານກໍປິດ, ອາເມລິກາກໍປິດ. ຜູ້ໃດໄດ້ຮັບຜົນເສຍ? ຝຣັ່ງເສດ, ຢູໂຣບໄດ້ຮັບຜົນເສຍ. ເຫັນບໍ່? ມັນໄດ້ຮັບຜົນເສຍເດ້. ນີ້ ອັນນີ້ແຫຼະພີ່ນ້ອງ, ມັນແຈ້ງກັນຄັ້ງນີ້. ຖ້າວ່າເກີດສົງຄາມໂລກ, ສົມມຸດວ່າຣັດເຊຍເກີດສົງຄາມໂລກກັບພວກຢູໂຣບ, ອາເມລິກາຊິໄປຊ່ອຍບໍ່? ຂ້າພະເຈົ້າວ່າອາເມລິກາບໍ່ຊ່ອຍເດີ ຄັ້ງນີ້ເດີ. ອາເມລິກາບໍ່ຊ່ອຍແນ່ນອນ. ດີບໍ່ດີ ອາເມລິກາຊິເຂົ້າຂ້າງຣັດເຊຍພຸ້ນແຫຼະ. ໜູນອາວຸດໃຫ້ຣັດເຊຍພຸ້ນແຫຼະ. ໜູນເທັກໂນໂລຢີໃຫ້ຣັດເຊຍ, ໃຫ້ມັນຍຶດຄອງເບິດຢູໂຣບຫັ້ນເດ. ນີ້ເປັນຈັ່ງຊັ້ນໃດ໋. ຂ້າພະເຈົ້າເບິ່ງນີ້ນະ, ເກມການເມືອງນະ, ອາເມລິການີ້ຈະພະຍາຍາມປະຄັບປະຄອງລະຫວ່າງຈີນກັບຣັດເຊຍ, ຈະດຶງຣັດເຊຍອອກມາຈາກການເປັນພັນທະມິດຂອງຈີນແບບໃດ? ອັນນີ້ແມ່ນເກມການເມືອງເດ້. ເຖິງແມ່ນເຂົາຈະບໍ່ພໍໃຈ, ເຂົາຈະບໍ່ພໍໃຈ, ບໍ່ພໍໃຈໃຫ້ໂຊວຽດ, ບໍ່ພໍໃຈໃຫ້ຣັດເຊຍ, ແຕ່ຣັດເຊຍນັ້ນເຂົາກໍຕ້ອງຈັບໄວ້. ນີ້ ຖ້າເກີດສົງຄາມແລ້ວ ເຂົາບໍ່ໃຫ້ຣັດເຊຍນະປະເຊີນກັບອາເມລິກາໂດຍຕົງ. ນີ້ແຫຼະ. ແຕ່ຣັດເຊຍກໍພະຍາຍາມຈະຕໍ່ຕ້ານອາເມລິກາ ເພາະຫົວເກົ່າຂອງຄອມມິວນິດມັນຍັງຢູ່. ນີ້ຄືສະຖານະການໂລກໃນປັດຈຸບັນນີ້ ສະຫຼັບຊັບຊ້ອນພໍສົມຄວນ. ແຕ່ຖາມວ່າອາເມລິກາຢູ່ລອດບໍ່? ລອດ. ລອດ. ເນື່ອງຈາກອາເມລິການັ້ນ ເຂົາຕຽມພ້ອມເລື່ອງນີ້ມານານແລ້ວ. ໂດນັລ ທຣຳ ວາງແຜນມານານແລ້ວພີ່ນ້ອງ. ຖ້າພວກບໍ່ເຂົ້າໃຈ ບໍ່ອ່ານການເມືອງເລິກໆ ຈະບໍ່ເຂົ້າໃຈໃດ໋. ຈະບໍ່ເຂົ້າໃຈວ່າເປັນຫຍັງອາເມລິກາຈັ່ງໄປເຮັດ. ຈະຕ້ອງຟັງເຫດຜົນໄໝ? ຕອນປະຊາຊົນລຸກຂຶ້ນປະທ້ວງ, ປະຊາຊົນລຸກຂຶ້ນປະທ້ວງ, ລັດຖະບານອີຣານຂ້າຄົນເປັນ 3-4 ໝື່ນຄົນ. ປະຊາຊົນອີຣານທັງທົ່ວໂລກ ແລະ ໃນປະເທດຮຽກຮ້ອງຫາອາເມລິກາ. ຖ້າໂດນັລ ທຣຳ ບໍ່ໄປ ກໍຊິໃຈດຳຄຳຄຽດໂພດ. ແລ້ວອິດສະຣາແອນກໍຮຽກຮ້ອງອີກ. ຊາວຕາເວັນອອກກາງເຂົາກໍຮຽກຮ້ອງອີກ ເພາະວ່າອີຣານລຸກລານເຂົາ. ເຂົາລຸກລານຊີເຣຍ, ເຂົາລຸກລານຈໍແດນ, ເຂົາລຸກລານເບິດແຕ່ພູມິພາກນັ້ນ. ມັນເຫັນແຈ້ງກັນແລ້ວພີ່ນ້ອງ. ນີ້ ແຕ່ໃນຕອນນີ້ ໄປປະຊຸມຢູ່ອິດສະລາມາບັດ, ຝ່າຍອີຣານໄປ, ອາເມລິກາບໍ່ໄປ. ດັ່ງນັ້ນພີ່ນ້ອງເອີຍ, ເລື່ອງນີ້ກຳລັງມັນກັນເດີ. ມັນສູ້ເງິນຈີນໄມ່ໄດ້ຫຣອກ. ລຸງ ໄມ່ວ່າປະເທດໄຫນກໍຕາມ ຈີນຮົບດ້ວຍເງິນ. ລຸງໄມ່ເຊື່ອ. ລຸງໄມ່ເຊື່ອ ແລະກໍໄມ່ເອົານຳຄອມມິວນິດດ້ວຍເດີ. ໃຜຢາກແລ່ນນຳປະເທດໄທບໍ, ປະເທດລາວຢາກແລ່ນນຳຈີນກໍເຊີນໂລດ. ແຕ່ບັດມັນລົງສຸດທ້າຍແລ້ວ ມັນຊິໝອບ, ມັນຊິໝອບ. ໄປໂລດ, ເຊີນໂລດເດີ. ຍິນບໍ່ ຈານໄພ? ໄປບອກໂລດ ໃຫ້ເຂົາເດີນທາງນຳຈີນນັ້ນແຫຼະ. ເຂົາວ່າຈີນມີເງິນ, ເງິນຫຼາຍ, ເຂົາພິມເງິນອອກມາຫຼາຍ. ແຕ່ວ່າຈີນມັນຫັນໃຈນຳໃສລະ? ມັນບໍ່ໄດ້ຫັນໃຈນຳໃຜ, ຫັນໃຈນຳອາເມລິກາ. ອາເມລິກາຖອດອົກຊີເຈນບາດດຽວຕາຍໂລດຈີນຫັ້ນນະ. ໄປໂລດ. ປິດຊ່ອງແຄບນີ້ກໍຈະຕາຍພໍແຮງແລ້ວ. ໃຫ້ເບິ່ງເທົ່ານັ້ນແຫຼະ. ຖາມວ່າຍີ່ປຸ່ນຊິຢູ່ລ້າໆບໍ່? ແຕ່ກ່ອນໄທນີ້ໄປພ້ອມຍີ່ປຸ່ນ, ແຕ່ຄັ້ງນີ້ໄທຊິຕ້ານຍີ່ປຸ່ນບໍ່? ຂ້າພະເຈົ້າວ່າມັນໝູເລີຍຄັ້ງນີ້ນະ. ຄັນເກີດສົງຄາມໂລກຄັ້ງມາລະເບີດຂຶ້ນພາຍໃນ 2-3 ວັນ ຫຼືເດືອນໜ້ານີ້ນະ, ສົມມຸດມັນເກີດ, ຖາມວ່າຍີ່ປຸ່ນນະຊິຢູ່ລ້າບໍ່? ຍີ່ປຸ່ນເຄີຍຍິ່ງໃຫຍ່ ຍຶດມາເບິດເອເຊຍແລ້ວ. ຍີ່ປຸ່ນບລັອກເຂດໂລດ, ບລັອກໃສ? ຮ່ວມມືກັບອາເມລິກາບລັອກຊ່ອງແຄບມາລາການະ, ປະເທດຈີນຕາຍຄືໝູ, ຕາຍຄືໝູພີ່ນ້ອງ. ບໍ່ສົນນຳຢູໂຣບ, ເຈົ້າໄປເຖິງຢູໂຣບບໍ່ໄດ້, ເຈົ້າຜ່ານຊ່ອງແຄບມາລາກາໄປບໍ່ໄດ້ນະ. ມີແຕ່ອາເມລິກາທ່ຽວເຂົ້າທ່ຽວອອກກັບຍີ່ປຸ່ນ. ໃຫ້ເຈົ້າເບິ່ງດູ, ອາເມລິກາບໍ່ຢ້ານຢູໂຣບ ເພາະບໍ່ໄດ້ເຮັດເສິກກັບຢູໂຣບ. ປະເທດໃນໂລກ ໃນຢູໂຣບ ບໍ່ມີປະເທດໃດກ້າເຮັດເສິກກັບອາເມລິກາ, ພະນັນກໍໄດ້. ຖາມວ່າຣັດເຊຍກ້າເຮັດເສິກກັບອາເມລິກາບໍ່? ພະນັນກໍໄດ້, ບໍ່ກ້າ. ຊິເອົາ 100 ກິນ 10 ພຸ້ນນະ. ຣັດເຊຍຊິກ້າເຮັດເສິກກັບອາເມລິກາບໍ່? ບໍ່. ມີແຕ່ຈີນເທົ່ານັ້ນ. ຄັນຈີນກ້າກໍລອງເບິ່ງຕິ, ຍຶດໄຕ້ຫວັນເບິ່ງດູ, ລອງເບິ່ງດູ. ເຈົ້າວ່າຈີນເກັ່ງນະ, ມັນມີເງິນຫຼາຍນະ. ເອົາເບິ່ງ, ມັນພິມເງິນຢວນອອກມາຫຼາຍໆ, ມັນເຮັດເບິ່ງ, ເອົາມັນດູ, ລອງເບິ່ງ. ເຈົ້າຫາກໍໄດ້ເປີດປະເທດມານີ້ບໍ່ເຖິງ 50 ປີ, ປະເທດຈີນເປີດເສດຖະກິດມາບໍ່ເຖິງ 50 ປີ. ໃຫ້ລອງເອົາ. ເຈົ້າວ່າເຈົ້າເກັ່ງ, ເຈົ້າມີເງິນຫຼາຍ, ແຕ່ເຈົ້າລ່ຳລວຍມາແຕ່ໃສລະ? ເຈົ້າລ່ຳລວຍມາຈາກການຄ້າ, ເຈົ້າລ່ຳລວຍມາຈາກອາເມລິກາໄປຕັ້ງບໍລິສັດຢູ່ປະເທດເຈົ້າ. ອາເມລິກາໜູນເຈົ້າໃຫ້ເຈົ້າເປີດຂຶ້ນມານີ້. ແລ້ວນີ້ເຈົ້າຂີ້ໃສ່ຫົວໃຈອາເມລິກາ, ລອງເບິ່ງດູ, ເປັນສັດຕູກັບອາເມລິກາຫັ້ນນະ. ຄັນເປັນສັດຕູກັບຍີ່ປຸ່ນຄາວນັ້ນ, ຄັນອາເມລິກາບໍ່ເຮັດຍີ່ປຸ່ນນັ້ນນະ, ປະເທດຈີນກໍບໍ່ມີວັນນີ້ດອກ. ເຈົ້າຊິເກັ່ງປານໃດ? ເຈົ້າຊິເກັ່ງປານໃດໂລກນີ້ນະ? ຂ້ອຍແຕ່ກ່ອນຂ້ອຍກໍບໍ່ໄດ້ວ່າອາເມລິການັ້ນດອກ, ແຕ່ດຽວນີ້ຂ້ອຍເຫັນແລ້ວ, ຂ້ອຍເຫັນວ່າອາເມລິການີ້ເຂົາເຂົ້າໃຈກວ້າງພໍສົມຄວນຫັ້ນແຫຼະ. ອາຈານໄພວ່າ ຜົມກໍໄມ່ໄປດ້ວຍເງິນຈີນເໝືອນກັນ ເພາະເງິນຈີນຜົມໄມ່ຮັບຈ່າຍແພງ ຈ່າຍແພງກໍຕາມ ຮັບຮອງຊື້ໃຈຜົມໄມ່ໄດ້ດອກຄັບລຸງ. ນັ້ນລະ. ດັ່ງນັ້ນພີ່ນ້ອງ, ຖ້າເຮົາຍັງສອງກ້າສອງເກີມ, ປະເທດໄທນີ້ເລືອກຢູ່ຂ້າງຈີນ, ສົມມຸດເຮັດສົງຄາມນີ້, ຂ້າພະເຈົ້ານີ້ໝັ້ນໃຈໂລດວ່າປະເທດໄທແບ່ງສ່ຽງໂລດ, ແຕກໂລດ, ປະເທດໄທແຕກ. ຄັນເຂົ້າຂ້າງຈີນແຕກໂລດ. ຮັບຮອງປ້ອງປະກັນ ປະເທດຈີນແບ່ງເປັນສອງປະເທດໂລດ. ຄັນໄທເຂົ້າກັບຈີນເດ້, ອາເມລິກາມອງເຫັນໂລດ. ອາເມລິກາມອງເຫັນທັນທີໂລດ. ເຊື່ອນີ້ ຈະມອງເຫັນຄືລຸງໄໝ? ໄມ່ຮູ້. ຄິດວ່າອາເມລິກາໂງ່ບໍ່? ອາເມລິກາຮູ້ເດ້. ຈຸດແຂງຂອງໄທຄືຫຍັງ? ຈຸດອ່ອນຂອງໄທຄືຫຍັງ? ເຂົາຮູ້ເບິດ. ຄັນເຂົາຊິເຮັດເສິກກັບຈີນ, ຖ້າໄທນີ້ຢຽບຢູ່ຂ້າງຈີນວ່າຊັ້ນ, ອາເມລິກາເຂົ້າຂ້າງຄົນອີສານທັນທີ. ບອກແປນໃຫ້ເດີ, ຊິບອກແປນໆໃຫ້ເດີ. ເຫັນບໍ່? ຍຸດທະສາດຂອງເຂົາ. ອັນນີ້ແຫຼະສົງຄາມຍຸດທະສາດ, ສົງຄາມພູມິລັດຖະສາດ, ສົງຄາມປະຫວັດສາດ. ແລ້ວເຮັດເສິກນີ້ນະ, ຖ້າເກີດສົງຄາມໂລກ, ອາເມລິກາປະກອບອາວຸດໃຫ້ຊິນຈຽງ. ຄົນຊິນຈຽງມີຈັກລ້ານຄົນ, ປະກອບອາວຸດໃຫ້ເບິດ. ປະເທດຈີນແຕກແນ່ໆ. ແລ້ວເດ້, ສິບສອງພັນນາເດ້, ເປັນຄົນລາວ, ເປັນຄົນພະມ້າ, ເປັນຄົນມອນ, ເປັນຄົນໄທດຳ, ເປັນຄົນໄທແດງ, ເຂົາປະກອບອາວຸດໃຫ້ເບິດ. ນັ້ນ. ກໍຄິດເອົາ, ຂ້າພະເຈົ້າວ່າຄົນໄທຄິດໜັກ, ຕອນນີ້ນະ ຄິດໜັກ. ໄປທາງໃດນໍ? ເອົາເງິນອັນນັ້ນນະ ແມ່ນຫຍັງ? ຊິໃຊ້ເງິນອັນນັ້ນ ພວກອັນບຣິກບໍ່? ຊິໄປຢູ່ນຳບຣິກບໍ່? ຄັນໄປຢູ່ນຳບຣິກກໍໄປຢູ່ນຳຄອມມິວນິດ. ຊິເປັນທາດຄອມມິວນິດບໍ່? ຊິລົ້ມປະເທດໂຕເອງລົງບໍ່? ຊິໄປເປັນບຣິກຫັ້ນນະ ໃຫ້ວາງໂຕເອົາເດີ ວາງໂຕເອົາ ໂດດດ່ຽວແນ່ນອນ ຄັນຈະໄປແບບນັ້ນນະ. ອັນນີ້ລຸງເຕືອນສະຕິຊື່ໆດອກ ເຕືອນສະຕິເອົາບຸນ ຄັນບໍ່ຮູ້ຈັກ. ລຸງຊີ້ທາງໃຫ້ແລ້ວນະ ບອກແລ້ວວ່າ ຖ້າໄປນຳຈີນແຕກເປັນສອງປະເທດ ປະເທດໄທນະ ແຕກທັນທີ ຄັນເກີດສົງຄາມໂລກນະ ເພາະວ່າອາວຸດມັນຈະຫຼັ່ງໄຫຼເຂົ້າມາ ແລ້ວຄົນນະມັນຈະເລືອກທາງ ເຈົ້າຄຸມບໍ່ໄດ້ແນ່ໆ ຄັນຮອດນັ້ນນະ ເຫັນບໍ່? ຄັນມາທາງອາເມລິກາ ເຂົ້າທາງອາເມລິກາຄືເໝືອນດັ່ງໃນອະດີດ ອາເມລິກາບໍ່ເຄີຍຄິດແບ່ງແຍກປະເທດໄທ ແຕ່ປະເທດໄທຫັກຫຼັງປຶບ ອາເມລິກາຄິດແບ່ງແຍກທັນທີ. ອັນນີ້ມັນຍຸດທະສາດເດ້ ລຸງຄິດແທນອາເມລິກາໄດ້ນີ້ນະ. ໃຫ້ພວກເຈົ້າຟັງເອົາ ຄັນພວກເຈົ້າຍັງອ່ານບໍ່ອອກນະ ຄັນໂງ່ຢູ່ນັ້ນ ຄັນຍັງໂງ່ຢູ່ກໍໂງ່ຕໍ່ໄປ. ພວກເຈົ້າຊິເອົາປາກຈີນ ເອົາພວກອັນທັອບນິວນີ້ມາໂຄສະນາຈາບໆດ່າອາເມລິກາທຸກວັນຫັ້ນນະ ພ້ອມຈີນທຸກວັນນະ ພວກເຈົ້າຊິຫູໜວກຕາບອດຕໍ່ໄປ. ພວກເຈົ້າຊັກເສິກເຂົ້າບ້ານໂດຍບໍ່ທັນຄິດແຫຼະ ອັນນີ້ແຫຼະ ອັນນີ້ແຫຼະຊັກເສິກເຂົ້າບ້ານ. ໃຜຊັກເສິກເຂົ້າບ້ານ? ທັອບນິວ ຊິບອກໃຫ້. ໂຕນີ້ເດັ່ນກວ່າໝູ່ ທັອບນິວນີ້ນະ. ທັອບນິວມາຈາກໃສ? ມາຈາກເສື້ອເຫຼືອງ ແຕກມາຈາກເສື້ອເຫຼືອງ ແມ່ນບໍ່ລະ? ຕັ້ງແຕ່ກີ້ເວົ້າວ່າເສື້ອແດງເປັນຄອມມິວນິດ ບາດນີ້ເສື້ອແດງຄອມມິວນິດກໍຫາຍໄປແລ້ວ ບາດນີ້ຫາຍໄປແລ້ວ. ເພາະວ່າສຸລະໄຊ ແຊດານ ຕາຍແລ້ວ ໝາຍຄວາມວ່າເສື້ອແດງຫາຍໄປບາດນີ້. ເສື້ອແດງຫາຍ ບາງຄົນກໍໄປຮ່ວມກັນກັບອັນເສື້ອເຫຼືອງພຸ້ນ ເສື້ອແດງກໍໄດ້ ບໍ່ມີຫຼັກ. ເຂົາຮ້ອງວ່າການເມືອງບໍ່ມີຫຼັກ. ນີ້ ປານວ່າຄົນທັງໂລກນີ້ເຂົາຊິໂງ່ ເຂົາກໍອ່ານເຫັນເບິດ ອັນໃດເປັນອັນໃດກໍໄດ້. ເຈົ້າເວົ້າຍ້ອງຈີນທຸກມື້ ອັນໃດກໍເກັ່ງເບິດ. ຈະໄປຟັງແມ້ຂ່າວນີ້ນະ ບິດເບືອນຢ່າງໜັກ ເຂົາຮ້ອງວ່າບິດເບືອນຂ່າວ ບິດເບືອນຂ່າວ ຍົກຍໍປໍປັ້ນກັບຈີນ. ອັນໃດກໍຈີນເປັນໃຫຍ່ເບິດ ຈີນກວມເບິດ. ບໍ່ໄດ້ສົນໃຈຄົນໄທ ບໍ່ໄດ້ສົນໃຈຄວາມຄິດຂອງປະຊາຊົນ ບໍ່ໄດ້ສົນໃຈເລື່ອງປາກທ້ອງປະຊາຊົນໄປເລີຍ. ແມ່ນແລ້ວ ຈານໄພ ເປັນຫຍັງຊິບໍ່ເບິ່ງ? ຊ່ອງສັດຕູກໍເບິ່ງ ຊ່ອງມິດກໍເບິ່ງ ລຸງນີ້ນະ ເບິ່ງທຸກຊ່ອງ ເພື່ອເຮົາຊິອ່ານເຂົາ. ຕ້ອງຮູ້ຈັກເຂົາ ຮູ້ຈັກເຮົາ. ຮູ້ຈັກເຂົາ ຮູ້ຈັກເຮົາ. ດັ່ງນັ້ນ ຜູ້ຊັກເສິກເຂົ້າບ້ານຫັ້ນນະ ປະເທດໄທໃນປັດຈຸບັນນີ້ ຄືຊ່ອງທັອບນິວ ໂຕການມັນຢູ່ຫັ້ນເບິດ ກອງກັນເອເລ່ຢູ່ຫັ້ນ ແລະກໍຫຼົບຊ້ອນຢູ່ຫັ້ນ. ຖາມວ່າຄວາມໝັ້ນຄົງຂອງປະເທດໄທ ມັນສະເທືອນໄໝ? ສະເທືອນແນ່ນອນ. ເພາະວ່າການຕັດສິນໃຈ ການເບິ່ງຂ່າວນີ້ນະ ເຂົາເບິ່ງທີ່ມາຂອງປະເທດເດ້. ປະເທດເຈົ້າປ່ອຍຂ່າວແບບນັ້ນນະ ຄືຂ່າວອາເມລິກາໄປໂຈມຕີໄທຈັ່ງຊີ້ນະ ຄົນໄທກໍຕ້ອງເບິ່ງແມ່ນບໍ່ລະ? ອັນນີ້ຂ່າວໄທໂຈມຕີອາເມລິກາ ຄົນອາເມລິກາກໍຕ້ອງເບິ່ງແມ່ນບໍ່ລະ? ນັ້ນແຫຼະ ນັ້ນແຫຼະ ນັ້ນນະ ຈະບອກໃຫ້ຮູ້ ເພາະວ່າພີ່ນ້ອງຄົນໄທເຮົາຫຼົງ ເພາະຟັງຂ່າວຫຼາຍແລ້ວຫຼົງນຳເຂົາໃດ໋. ຟັງທຸກມື້ ທຸກມື້ ເກືອບທຸກມື້ ກໍເລີຍຄິດວ່າມັນແມ່ນ. ແຕ່ທີ່ຈິງແລ້ວອີຣານມັນໄປບໍ່ລອດ ແລະບໍ່ມີທາງໄປ. ເປັນຫຍັງໂດນັລ ທຣຳ ຈັ່ງທຳທ່າວ່າຢຸດພັກ? ມັນເປັນການທຳທ່າທີ່ເຂົາວາງແຜນເດ້ນັ້ນ. ເຂົາທຳທ່າວາງແຜນ ເພື່ອເສີມອາວຸດ ເພື່ອໃຫ້ເຮືອລົບມາລວມກັນ, ເຮືອລົບສາມລຳໃຫຍ່ໆມາລວມກັນ, ລວມເຄື່ອງບິນປະຈຳເຮືອແຕ່ລະລຳ ທັງໝົດທຸກລຳນັ້ນ ປະມານ 250 ລຳ ຍົນລົບ ຍົນ